ມື້ນີ້ຝົນເຊົາແດ່ ຊິພາທຸກຄົນໄປເລາະເບິ່ງນ້ຳຈາກບົວລະພາຫາແກ້ງແປ. ໃນລະຫວ່າງທາງກໍພົບສອງສ່ຽວເອົາຫົວຊົນກັນຕາມພາສາຂອງງົວ. ກ່ອນຊິຮອດແກ້ງແປ ກໍພົບຜູ້ສາວໜ້າມົນຄົນມັກຫາກິນກຳລັງຕຶກກະດຸງຢູ່. ຂ້ອຍກໍຟ້າວອອກຈາກລົດແລ່ນໄປລົມໄປຖາມວ່າເປັນຈັ່ງໃດ ໝານບໍ່ ໄດ້ບໍ່? ເພິ່ນຍໍໃຫ້ເບິ່ງ ຍໍຮອບແລກບໍ່ໝານຊ້ຳ ເພິ່ນວ່າ. ໃນທີ່ສຸດກໍມາຮອດແກ້ງແປ. ໂອ້ ງາມແທ້ຍາມນ້ຳຫຼາຍ ເພິ່ນວ່າ. ນ້ຳຫຼາຍແທ້ ສາຍເຊບັ້ງໄຟພຸ້ນກຳລັງຂຶ້ນບັກຕອນນີ້. ບົນຄວາມໂຊກຮ້າຍກໍຍັງມີຄວາມໂຊກດີ ພົບອ້າຍໜຸ່ມໜ້າມົນຄົນໃຈດີເລັ່ງລົດຍົນຂົນຄົນຂ້າມເຊ. ຝົນຕົກຮອບນີ້ເຮັດໃຫ້ພວກເຮົາເຫັນເຖິງຄວາມສາມັກຄີຂອງໝູ່ເທວະດາ ທີ່ພາກັນຜະລິດຝົນໂຮຍລົງມາ ເຮັດໃຫ້ນ້ຳຂອງຍູ້ນ້ຳເຊ, ນ້ຳເຊບໍ່ມີທາງໄປ ໄຫຼເຂົ້າຖ້ວມຖະໜົນຫົນທາງ ຕາມທີ່ພວກເຮົາເຫັນໃນພາບນີ້ລະ. ພໍແຕ່ມາຮອດຝັ່ງ ກໍຈະເຫັນຜູ້ໂດຍສານມາລອຍຄອຍທ່າຂຶ້ນບັກຂ້າມໄປຝັ່ງນັ້ນ. ໃຜຢາກເຫັນເຫຼັກໄຫຼມາເບິ່ງໄດ້ເດີ້ທີ່ແກ້ງແປ. ເຫຼັກໄຫຼຂອງແທ້ ພາລົດຂ້າມໄດ້ ໄຫຼຂ້າມນ້ຳເຊໄປວ່າງໆ ພີ່ນ້ອງເອີຍ.